ວ ມາ ເດັກນ້ອຍເດີ ມາໃຫ້ສະແລມຫາຜົວໃຫ້. ໂອ້ຍ ໃຫ້ເຮົາຫາຜົວໃຫ້ລາວບໍ? ຊິຫາໃສເນາະບາດນີ້. ເດ້ ຈັກຄົນຊະລູກເຈົ້ານະ? ສາມຄົນ. ໂອ້ ແມ່ຮ້າງລູກ ແມ່ຮ້າງ ໂອ້ ລາວແມ່ຮ້າງແລ້ວແມ່ນບໍ່? ແມ່ຮ້າງລູກສາມ. ໂອ້ ແມ່ຮ້າງ. ຄັນສົມມຸດວ່າມີຄົນມັກກໍຊິເອົາຢູ່ບໍ່ ຄູ່ມື້ນີ້ນະ? ເອົາຫັ້ນແຫຼະ ເອົາຫັ້ນແຫຼະ. ໂອ້ ເພິ່ນລ້າງຖ້ວຍ ຕອນເຊົ້າອາກາດໜາວໆ ພີ່ນ້ອງເອີຍ ລ້າງຖ້ວຍລ້າງບ່ວງໄວ້. ໂດຍ ກາບສະບາຍດີ ສະບາຍດີ ແລະ ສະຫວັດດີເດີ ພໍ່ແມ່ພີ່ນ້ອງເບິດສູ່ຜູ້ສູ່ຄົນເນາະ ບໍ່ວ່າຊິຢູ່ຝັ່ງລາວ ຝັ່ງໄທ ຫຼືຢູ່ຕ່າງປະເທດເນາະພີ່ນ້ອງ. ມາພົບມາພໍ້ກັບສາວແຫຼມນ້ອຍອີກເຊັ່ນເກົ່າເຊັ່ນເຄີຍພີ່ນ້ອງ. ມາມື້ນີ້ກະປາດໂທ້ພີ່ນ້ອງເອີຍ ໜາວແລກຂອງປີພີ່ນ້ອງ. ສາວແຫຼມນ້ອຍນຸ່ງເສື້ອແຂນຍາວສອງໂຕ ປົດອອກໄວ້ໂຕໜຶ່ງແລ້ວພີ່ນ້ອງເອີຍ. ໜາວແຮງອີ່ຫຼີເດ້ພີ່ນ້ອງ. ມື້ຄືນນີ້ປະມານຕອນທ່ຽງຄືນພີ່ນ້ອງ ປະມານຕີ 1 ຕີ 2 ນີ້ແຫຼະພີ່ນ້ອງເອີຍ. ລົມນັ້ນເປັນລູກເປັນລູກມາ ຊິວ່າແນວໃດພີ່ນ້ອງ. ນອນໃນເຮືອນນະຈົນບໍ່ຫຼັບ ຄິດວ່າຢ້ານເຮືອນມັນລຸ ມັນຖະຫຼົ່ມພີ່ນ້ອງເອີຍ. ໂທຫານ້ອງໃພ້ກັບນ້ອງຊາຍ ມານອນຢູ່ຕູບບ່າວພາມີພີ້ແຫຼະ ບ່າວເກັ່ງກັບນ້ອງລາຕີ. ໂທຕອນເດິກນັ້ນແຫຼະພີ່ນ້ອງ ວ່າຄັນນອນບໍ່ໄດ້ນະ ເຂົ້າມາເຮືອນເອື້ອຍພີ້ເດີວ່າ. ຄືເພິ່ນວ່າ ອັນແຊັດຫາຈຸເພິ່ນແຕ່ຄືນນີ້ແຫຼະ ຈຸເພິ່ນວ່າ ມັນໃກ້ຊິແຈ້ງແລ້ວ ອົດເອົາ ເພິ່ນວ່າພາກັນຄົດຢູ່ພີ່ນ້ອງ ແລ້ວກໍຂັງສາດ. ມື້ນີ້ພັງເບິ່ງ ຢ້ານລຸງເພິ່ນບ່າວພາມີ ແລ້ວພາກັນ ຢ້ານຊື້ຜ້າກະຈາກມາຂັງພີ່ນ້ອງເອີຍ ເພາະມັນບໍ່ໜາວພີ່ນ້ອງເອີຍ. ເພາະວ່າແນວໃດກໍມັນຍາມໜາວພີ່ນ້ອງ ມັນຊິໜາວໄປຕະຫຼອດແຫຼະພີ່ນ້ອງ. ແຕ່ມື້ນີ້ຄືວ່າໜາວແຮງຂະໜາດ ຕັ້ງແຕ່ໜ້າໜາວມານະ ມື້ນີ້ເລີຍເປັນວ່າແບບໜາວແຮງອີ່ຫຼີ. ເຕັນທີ່ເຂົາກາງກຽມບຸນພະທາດອິງຮັງນະພີ່ນ້ອງ ໃກ້ສວນບຸນພະທາດອິງຮັງນະ ປີ້ນໄປຈົນເບິດພີ່ນ້ອງເອີຍ. ສາວແຫຼມນ້ອຍກາຍເຂົ້າເມືອໃນບ້ານມື້ເຊົ້ານີ້. ໂອ້ ໂຕໂພດວ່າລົມເປັນລູກເປັນລູກມາ ມາບາດໃດກໍຫຶ້ມບຶ້ມບຶ້ມມາ. ມາທາງເຮືອນແມ່ຕູ້ຄຳຄືເກົ່າພີ່ນ້ອງ. ທາງແມ່ເຖົ້າຄືຊິບໍ່ໄດ້ມາດອກ ທາງແມ່ເຖົ້າຄຳ ມັນໜາວພີ່ນ້ອງ. ຫຼືວ່າເຂົາບ່າວພາມີໄປຮັບລາວບໍ ແຕ່ວ່າຍັງບໍ່ເຫັນລາວມາ. ນ້ອງເລ່ບໍ່ໄດ້ໄປເອົາ ມັນໜາວເລີຍບໍ່ໄດ້ເອົາລາວມາພີ່ນ້ອງເອີຍ. ມັນບໍ່ຈັກແນວຢູ່ພີ່ນ້ອງ ມາກໍໄດ້. ຫາກໃຄຢູ່ມາເຮືອນລາວມັນມີບ່ອນຢູ່ ມັນອຸ່ນຢູ່ໃນເຮືອນລາວນະພີ່ນ້ອງ ພໍໄດ້ລີ້ໄດ້ບັງຢູ່ແຖວຕູບກໍໄດ້. ວ່າຊິພາກັນມາເຮັດຮົ້ວ ຢ້ານບ່າວເກັ່ງວ່າຄັນເຮັດກະເຮັດເທື່ອລະເສົາສອງເສົາຫັ້ນແຫຼະພີ່ນ້ອງ ມັນແຫ້ງຈັ່ງໄດ້ເຮັດໃໝ່ພີ່ນ້ອງ ເພາະວ່າລົມແຮງ. ເອົາດິນບລັອກກັນກັ້ນໄວ້ຄືຂອງບ່າວພາມີກໍບໍ່ໄດ້ເດ້ພີ່ນ້ອງ ລົມມັນແຮງໂພດມື້ນີ້ນະ. ຕ້ອງໄດ້ເຮັດໄປເທື່ອລະໜ້ອຍ ຄັນບໍ່ຄາບແລງ ມຶງພັງເບິ່ງ ຫຼືວ່າຕອນເຊົ້າພຸ້ນເດ ຫຼືວ່າຄາບເຊົ້າຊິພາກັນເຮັດຢູ່ຕູບບ່າວພາມີ ພໍໄດ້ບ່ອນຈຸເພິ່ນນອນຫັ້ນ. ຖ້າພັງຈຸເພິ່ນມາ ຈຸເພິ່ນມານອນພີ້ ຈຸເພິ່ນເມືອອາບນ້ຳພີ່ນ້ອງເອີຍ. ໜາວແທ້ໆໄດ໋ພີ່ນ້ອງເອີຍ ມື້ນີ້ ປາດ ຢູ່ຝັ່ງໄທບໍ່ ບໍ່ໄດ້ໜາວບໍ່ພີ່ນ້ອງ? ສາວແຫຼມນ້ອຍກໍຊິມາຖ່າຍບັນຍາກາດ ທາງຊ່າງວັນເພິ່ນກຳລັງເຮັດວຽກຢູ່ມື້ນີ້ ກໍຄືຊິກຽມໃກ້ໆຊິເຂົ້າບານປະຕູແລ້ວແຫຼະພີ່ນ້ອງ ບໍ່ເກີນມື້ນີ້ມື້ອື່ນນີ້ແຫຼະ ກໍຊິເຂົ້າບານປະຕູແລ້ວແຫຼະ. ເພິ່ນຍັງເຮັດວຽກເພິ່ນຢູ່ເນາະ ໄປເບິ່ງນຳກັນເດີພີ່ນ້ອງເດີ. ສາວແຫຼມນ້ອຍກໍເວົ້າຫຼາຍເຕີບແລ້ວເດີພີ່ນ້ອງ ເວົ້າໄປ ບັນຍາກາດບ້ານສາວແຫຼມນ້ອຍມັນໜາວພີ່ນ້ອງເອີຍ. ໄປເບິ່ງນຳກັນພີ່ນ້ອງເອີຍ. ໂດຍ ບັດນີ້ກໍມາທາງໜ້າເຮືອນແມ່ເຖົ້າຄຳແລ້ວພີ່ນ້ອງເອີຍ. ທາງນີ້ກໍຫຼຸມເສົາບ່ອນຂຸດໄວ້ນີ້ກໍເທແລ້ວເບິດແລ້ວພີ່ນ້ອງເອີຍ. ເທທັງຫຼຸມເສົາ ເທກັນເປື້ອນ ບໍ່ ເອີ້ນເທຕີນເສົາເບິດແລ້ວ ແຕ່ຂີ້ດິນມັນລົງ ມັນລະຈັ່ງຊິນັ້ນ ຈັ່ງກວາດອອກພີ່ນ້ອງ. ບັດຊິເອົາເສົາລົງຕັ້ງແລ້ວຈັ່ງກວາດອອກ. ເທແລ້ວເບິດແລ້ວ ຕອນແລງວານນີ້ພີ່ນ້ອງ ຈົນຄ່ຳ. ສາວແຫຼມນ້ອຍພາອ້າຍເທວເມືອ ມັນມືດຊຸ່ມເລີຍ. ມີແຕ່ນ້ອງໆເພິ່ນພາກັນເທອັນນີ້ ບ່ອນກອກນ້ຳບາດານນີ້ແຫຼະ ແຕ່ຍັງບໍ່ທັນພໍ ເພາະເອົາປູນໂຕມັນເຫຼືອນັ້ນແຫຼະມາເທໃສ່ນີ້ໄວ້. ມີແຕ່ອ້າຍປ່ຽນລາວໄປເຮັດວຽກລາວທາງໃນພຸ້ນແຫຼະ. ຕາວັນເພິ່ນອອກໄປຊື້ອັນນັ້ນພີ່ນ້ອງເອີຍ ເພິ່ນອອກໄປຊື້ອັນສີທາຂອບບານປະຕູ ຄືວ່າເຫັນເພິ່ນຂີ່ລົດອອກໄປນອກພຸ້ນ. ລົມແຮງອີ່ຫຼີພີ່ນ້ອງເອີຍ ມື້ນີ້ ປາດໂທ້ ວ່າຊິພາກັນຕັ້ງເສົາ ຢ້ານບໍ່ໄດ້ຕັ້ງພີ່ນ້ອງ ມັນລົມ ຢ້ານເສົາມັນເອດມັນເນີ້ງ ຢ້ານເອົາດິນບລັອກຄຶງໄວ້ກໍບໍ່ຢູ່ດອກພີ່ນ້ອງ ລົມແຮງ ຂະໜາດຄົນເຮົາຍັງຈຶ້ງບໍ່ຢາກຢູ່ລະ. ຕັດພາບມາບັດນີ້ກໍຜູ້ ນ້ອງພູວົງເພິ່ນລ້າງຖ້ວຍ ຕອນເຊົ້າອາກາດໜາວໆ ພີ່ນ້ອງເອີຍ ລ້າງຖ້ວຍລ້າງບ່ວງໄວ້. ກຳລັງລ້າງຖ້ວຍຢູ່. ສະບາຍດີ. ເປັນແມ່ສີເຮືອນໄດ໋ພີ່ນ້ອງເອີຍ ຊ່ວງນີ້ ລ້າງຖ້ວຍລ້າງບ່ວງໃຫ້ມັນສະອາດ. ລົມແຮງພີ່ນ້ອງ ໜາວ. ບໍ່ໄດ້ເອົາແມ່ເຖົ້າມາບໍ່ມື້ນີ້? ລົມ ມັນລົມແຮງ ກໍເລີຍບໍ່ໄດ້ໄປເອົາແລ້ວ ຊະມື້ນີ້ນະ. ໂດຍ ແມ່ນຫັ້ນແຫຼະ ນີ້ລາວຢູ່ເຕົາຖ່ານ ມື້ນີ້ພີ່ນ້ອງ ແມ່ເຖົ້າຢູ່ເຕົາຖ່ານ ເພາະວ່າມັນລົມແຮງໂພດ. ຖ້າເຊັ່ນເຮົາຜູ້ໜຸ່ມມານີ້ກໍຍັງຢູ່ຍາກພີ່ນ້ອງເອີຍ. ຄິດວ່າຜູ້ໜຸ່ມມານີ້ຍິ່ງຢາກເມືອ ຍັງຢາກເມືອບໍ່? ສາວສ່ຽວເຈົ້າວ່ານອນຄືນນີ້ໃນຕູບຫັ້ນ ຈົນວ່ານອນບໍ່ໄດ້. ໂທຖາມຈຸເພິ່ນຄືນນີ້ ນຳເຂົາເມືອນອນຢູ່ເຮືອນ ເພິ່ນກໍບໍ່ເຂົ້າເມືອ ເພິ່ນວ່າຊິແຈ້ງເລີຍ. ມື້ນີ້ຈັກວ່າຊິພາກັນຂັງ ພາກັນຈາກມາຂັງຕູບໃຫ້ຈຸເພິ່ນ ພາກັນນອນຈັ່ງສະບາຍ. ລົມຈັ່ງບໍ່ເຂົ້າເນາະ ລົມຈັ່ງບໍ່ເຂົ້າ. ດຽວແຕ່ລະມື້ມັນບໍ່ໄດ້ລົມປານນີ້ ມື້ນີ້ພັດວ່າແຕ່ຄືນນີ້ລົມແຮງ. ສັງກະສີນະ ມັນໄຫຼລົງ. ເອີ ສັງກະສີຕູບນັ້ນ ໄອ້ປ່ຽນຢູ່ນຳບໍ? ກິນເຂົ້າກັບຫຍັງຊະເຊົ້ານີ້ນະ? ກິນກັບແຈ່ວປາແຫ້ງ ແລ້ວກະທອດໄຂ່. ມາກິນຢູ່ພີ້ບໍ່ ຫຼືກິນມາແຕ່ເຮືອນ? ມາກິນຢູ່ພີ້. ເຮັດແລ້ວມາກິນຢູ່ພີ້. ແມ່ນ. ເຮັດແລ້ວກໍມາກິນຢູ່ພີ້ພີ່ນ້ອງ ກັບລຸງເພິ່ນນຳບໍ? ລຸງປ່ຽນກິນນຳກັນບໍ? ແມ່ນ ກິນນຳກັນ. ນ້ອງພະວົງເພິ່ນກໍເຊັດບານປະຕູຊ່ອຍກັບອ້າຍວັນທອງເພິ່ນຫັ້ນແຫຼະ ເຊັດຖູທຳຄວາມສະອາດ. ມື້ອື່ນຄືຊິບໍ່ທັນໄດ້ເຂົ້າດອກບານປະຕູພີ່ນ້ອງ ເພາະວ່າໄດ້ຍິນເພິ່ນວ່າວັນສິນກໍຊິຢຸດ ມັນເປັນວັນສິນໃຫຍ່ ວັນສິນດັບ ກໍເລີຍວ່າບໍ່ໄດ້ເຮັດ ຄືໄດ້ຍິນວ່າແນວນີ້. ເພິ່ນບໍ່ໄດ້ເຮັດວຽກ ພັກ ວ່າພັກ. ລົມແຮງພີ່ນ້ອງເອີຍ. ໂຕ ນ້ອງພະວົງເພິ່ນລ້າງຖ້ວຍ ໄດ້ແຕ່ແມ່ເຖົ້າລາວມີໄດນ້ຳ ນ້ຳພໍໄດ້ໃຊ້. ລົມເນາະ ມັນຍັງຂຸ່ນຢູ່ ນ້ຳລາວກໍໄດ້ ເພາະວ່າມັນຍັງມີດິນຊາຍຢູ່. ຕື່ນຂຶ້ນມາ ພະວົງເພິ່ນລ້າງຖ້ວຍ ລ້າງຖ້ວຍໄປໄວ້ພີ່ນ້ອງເອີຍ. ເພິ່ນລ້າງມື ເພິ່ນອັນທາເຊັດບານປະຕູແລະສີຖືກມື ກໍເລີຍມາລ້າງມື ກໍລ້າງຖ້ວຍເລີຍ. ເມື່ອຄືນນີ້ຈຸເພິ່ນເທອັນນີ້ຈົນຄ່ຳ ເທຕີນເສົາພີ່ນ້ອງເອີຍ ເພາະວ່າພາກັນເຮັດຮົ້ວແລ້ວເສົາມັນຕ້ອງໄດ້ເທຕີນກ່ອນ ເພາະມັນເສົາມັນບໍ່ມີຕີນຫັ້ນນະພີ່ນ້ອງ ເທໃຫ້ມັນແໜ້ນ. ຂຸດແລ້ວກໍເທແລ້ວເບິດເລີຍ ຂີ້ດິນກໍລົງນຳໜ້ອຍໜຶ່ງ ກໍເລີຍວ່າບັດອັນນັ້ນຈັ່ງກວາດຂຶ້ນ. ບັດຕັ້ງເສົາຈັ່ງກວາດຂຶ້ນ. ບໍ່ໄດ້ເຄີຍລົມສ່ຳນີ້ຈັກເທື່ອພີ່ນ້ອງເອີຍ ມື້ນີ້ເພິ່ນວ່າລົມແທ້ລົມວ່າ ລົມແທ້ໆ ລົມແຮງ. ທາງອ້າຍປ່ຽນລາວກໍຄົບ ລົມແຕ່ບໍ່ໄດ້ຄົບບໍ່ ອ້າຍປ່ຽນບໍ່? ສະບາຍດີ ສະບາຍດີ. ເພິ່ນເຮັດວຽກຢູ່ພີ່ນ້ອງເອີຍ ເພິ່ນຈັບອັນສາກທາງໃນ. ມື້ນີ້ກໍແລ້ວແລ້ວນີ້ ຈັບອັນຂອບທາງໃນມັນ ຈັບໄວ້ ຈັບໄວ້ ແລ້ວກໍໂບກ ກໍຂັດແລ້ວບັດນີ້. ແລ້ວຈັ່ງນອນໄດ້ເມື່ອຄືນນີ້ນະ. ໄຄຢູ່ດອກຂອງເຈົ້າກໍຂັງອັນນີ້ ອັນນີ້ຂັງເນາະ ສັງກະສີມັນບໍ່ໄຫຼໄປເບິດແລ້ວບໍ? ເອີ ໄຫຼຢູ່ໄດ໋ສັງກະສີຫັ້ນເດ້ພີ່ນ້ອງເດ້ ຕົວມັນໄຫຼ ມັນກໍໄຫຼ ເພາະໜີບໄວ້ເດ້ ເຮັດນີ້ ໄຫຼເປັນໄຫຼ. ອ້າ ແຕ່ບໍ່ເຄີຍລົມສ່ຳນີ້ຈັກເທື່ອເດ້ພີ່ນ້ອງເອີຍ. ເມື່ອຄືນນີ້ແຫຼະລົມແຮງ. ແກ່ລົມພັດຕູບບໍ່ຄືນນີ້? ລົມອີ່ຫຼີ ອີ່ຫຼໍອີ່ຫຼີເລີຍພີ່ນ້ອງເອີຍ. ສັງກະສີສ່ຳໃດສ່ຳໜຶ່ງນີ້ເພີງນະ ເຂົາກາງເຕັນໄວ້ອັນແຖວເດີ່ນວັດທ່າດິງຮັງນະ ເພີງເບິດ. ໂຕປີ້ນໄປຢູ່ກາງເດີ່ນພຸ້ນກໍມີ. ລົມແຮງພີ່ນ້ອງ. ທາງຊ່າງວັນ ບ່າວວັນເພິ່ນຍັງອອກໄປຊື້ ຊື້ສີ ສີມາທາຂອບບານປະຕູ. ຊ່າງວັນເພິ່ນກໍຂັດອັນບານປະຕູຂອບມັນ ແລ້ວກໍຊິໄດ້ສີມາທາຂອບບານປະຕູ ໃຫ້ມັນລົບລິ້ວຮອຍແຖວນີ້ແດ່ ມັນກໍງາມແດ່. ຄືໄດ້ລູກນ້ອຍ ເທີໄດ້ລູກນ້ອຍນຳ. ສະບາຍດີເດີ ສະບາຍດີ. ໂອ້ຍ ຄົນນ້ອຍພີ່ນ້ອງເອີຍ ເບິ່ງແດ່ນີ້. ຄົນນ້ອຍໜາວແລ້ວນີ້ເນາະ. ທາໄປຊ່າງໃສ່ແກ້ວຄົນນ້ອຍນະ ທາສະຕິກບໍ່? ອັນນີ້ບໍ່ທີ່ມາແຕ່ບ້ານຫັ້ນ? ແມ່ນ. ເອົາເພິ່ນມາເຮັດຖ່ານບໍ່? ພີ່ນ້ອງ ນ້ອງ ນ້ອງບໍ່? ອັນ ເປັນນ້ອງເຈົ້າບໍ່? ກັບອັນເມຍພໍ່ເຖົ້າຄູນບໍ່? ໂອ້ ລູກນ້າສາວ. ຈັກປີແລ້ວຜູ້ນ້ອຍນີ້ນະ? ປີປາຍ. ໂຕໜາວບໍ່ນໍ ຄົນນ້ອຍນີ້? ຍ່າງມາບໍ່? ມາເດັກນ້ອຍເດີ. ມາໃຫ້ສະແລມຫາຜົວໃຫ້. ໂອ້ຍ ໃຫ້ເຮົາຫາຜົວໃຫ້ລາວບໍ່? ຊິຫາໃສນໍບາດນີ້? ເດ້ ໃຫ້ແມ່ຜົວ ຫຼືວ່າຫາໃຫ້ເຈົ້າບໍ່? ມັນແທ້ກຸ່ມນີ້ມັນຜົວ ຫຼືວ່າຫາໃຫ້ເຈົ້າບໍ່? ຢາກໄດ້ຜົວບໍ່ເຈົ້ານະ? ມາຫາຫຼິ້ນ ມາຫາຫຼິ້ນ. ໂອ້ ເຈົ້າວ່າຄົນທີ່ຢາກໄດ້ຜົວໃຫ້ເປັນເຈົ້າບໍ່ຈັກ. ໃຫ້ເຮົາຫາໃຫ້ໄດ້ ເຮົາກໍຍັງບໍ່ລອດ ແລ້ວເຮົາກໍຜູ້ດຽວກໍຍັງເພື່ອຊິຫາໄດ້ ຫາໃສໃຫ້ເນາະ ບາດນີ້ເຮົາງານໜັກແທ້ນີ້ ໃຫ້ເຮົາຫາຜົວໃຫ້ລາວນີ້ ມັນຫາວຽກໃຫ້ຍັງບໍ່ໄດ້ເນາະ ຫາວຽກໃຫ້ຢູ່. ມາຈັກມື້ແຫຼະ? ສາມມື້ ສາມມື້. ເອົາມາເຮັດຖ່ານນີ້ບໍ່? ແມ່ຄົນນ້ອຍນະພີ່ນ້ອງເອີຍ ສະພາບຄົນນ້ອຍນີ້ນະ ຄືແມ່ອີ່ຫຼີເນາະ. ໜ້າຄືແມ່ ລູກຊາຍຫະ. ຈັກຄົນຊະລູກເຈົ້ານະ? ສາມຄົນ. ໂອ້ ແມ່ຮ້າງລູກ ແມ່ຮ້າງ ໂອ້ ລາວແມ່ຮ້າງແລ້ວແມ່ນບໍ່? ແມ່ຮ້າງລູກສາມ. ໂອ້ ແມ່ຮ້າງລູກສາມ. ບາດແຮງມັນຖືກປາໄຂ່ໄດ້ປ່ຽນເອີຍ. ລາວວ່າຄົນໄຫ້ນຳແຮງຫຼາຍຢູ່ ຄົນໄຫ້ນຳແຮງຫຼາຍ ຄົນໄຫ້ນຳແຮງຫຼາຍຢູ່ບໍ່? ເທີ ພາກັນຍ່າງບໍ່? ຍ່າງມາບໍ່? ວ້າ ເທີ ມື້ນີ້ພັດໜາວຊ້ຳພີ່ນ້ອງເອີຍ ພາຄົນນ້ອຍຍ່າງນີ້. ຕະປູເດ້ຫາທາງໜ້າ. ເທີ ຜູ້ສາວບ້ານຫຍັງເກາະ ບ້ານວຽງບໍ່? ບ້ານວຽງບໍ່? ສົບແດງເພິ່ນເວິ້ນເນາະ ສາວບ້ານວຽງພີ່ນ້ອງເອີຍ. ສາວບ້ານວຽງ ບ້ານຈອມຫາດ ບ້ານວຽງຈອມຫາດບໍ່? ໂອ້ ມາເຮັດຖ່ານບໍ່ບັດນີ້ຮະ? ໃຜຊິເອົາລູກໃຫ້ເຈົ້ານະ? ໄວ້ນຳມື້ນີ້ ເຮັດຕູບເນາະ ແລ້ວກໍປະໄວ້ເດ້ ເດັກນ້ອຍນີ້ເອົາຊ່ອຍກັນນີ້. ວ້າ ກະຊາວຈົນຫັກບາດນີ້ ແມ່ເຖົ້າຮ້າຍແລ້ວ ແມ່ເຖົ້າຊິຮ້າຍເດີ. ເຈົ້າໄປໄດ້ມາບໍ່ມື້ນີ້ນະ? ບໍ່ ໜາວແຮງ ເລີຍບໍ່ໄດ້ມີຜູ້ໄປຮັບລາວ. ໄປຖາມ ໄປຖາມເພິ່ນເປັນຫຍັງ ລາວໄປຫາລາວຢູ່ເຕົາຖ່ານພຸ້ນແຫຼະບັດນີ້. ໄປເອົາພະຄູນເຖິງບໍ່ໄດ້ໃສ່ຊິມານະ. ແລ້ວເຂົ້າ ແລ້ວເຂົ້າ. ເອົ້າ ໄປຈະຢູ່ນຳໃຜຊັ້ນ ຊຸມື້ນີ້ຢູ່ເຮືອນແມ່ທອງບໍ່? ມີເອື້ອຍບໍ່ນີ້ນະ? ໂອ້ ໄດ້ຄົນເອົາລູກຊ່ອຍແລ້ວບັດນີ້. ເຫັນບໍ່ ອ້າຍປ່ຽນວ່ານະ ນ້ອງຍາຍທອງງາມກວ່າຍາຍທອງ. ຮະ ນ້ອງງາມກວ່າເອື້ອຍ. ເທີ. ບໍ່ໄດ້ແລ້ວລາວວ່າ. ຍາຍທອງຊິຄຽດ. ອັນນັ້ນກໍອ້າຍປ່ຽນ. ຢາກຈະລອງຄຽດຈັກ ແລ້ວຍາຍທອງງາມກວ່າ. ມາເຮັດຖ່ານຕັດຟືນຕິ. ໂອ້ ຄັນລູກເພິ່ນຍັງນ້ອຍເນາະ ລົດເຂົ້າມາຢູ່. ໃຫ້ບັນດີໄດ້ເອົານ້ອງເອົາຫຼານ ຫຼາຍຄົນຢູ່ເນາະ ເອົາຊ່ອຍກັນເລີຍ. ເອົາຊ່ອຍກັນ. ມື້ໃດຫາຊິເລີ່ມຕັດໄມ້ຫະ? ມື້ອື່ນມື້ນີ້ແຫຼະ. ມື້ອື່ນມື້. ໂອ້. ເອົາ ຂໍອະນຸຍາດຖາມລາວນັ້ນ ໂສດແຕ່ເຫິງລະບໍ່? ແຕ່ເຫິງລະບໍ່ເຈົ້ານະ? ແຕ່ເຫິງແລ້ວ. ໂອ້. ເປັນສາວໂສດເດ້ພີ່ນ້ອງເອີຍ. ທັງກໍຍິ້ມແລ້ວທັງ ຂຶ້ນນະ ນັ່ງເທິງ ຈະປ່ຽນຍິ້ມບໍ່? ມີຄົນນ້ອຍໜາວ ຄົນນ້ອຍໜາວແລ້ວ ໂອ້ຍ ຢ່າບາບຄົນນ້ອຍ ສະໄໝທ່ຽວຕອນຍັງນ້ອຍແຫຼະນີ້ ຫັ້ນເດ ຫັ້ນເດ ທາງນ້ອງຊາຍເພິ່ນກໍຊິປະສົມສີ ສີໃໝ່ພີ່ນ້ອງເອີຍ ສີໃໝ່ ຊິທາໂຕໃດບັດນີ້ນະ? ທາຂອບປະຕູ ທາຂອບປະຕູສີແດງບໍ່ນີ້ນະ? ເພິ່ນຊິທາຂອບປະຕູເປັນສີແດງພີ່ນ້ອງເອີຍ ຂັດແລ້ວບໍ່ຊະ? ທາງໃນນະ ປ້າ ພີ່ນ້ອງເອີຍ ພໍດີອັນມີພີ່ນ້ອງອາທອງເພິ່ນມາພີ້ ມາເຮືອນແມ່ເຖົ້າ ເພິ່ນວ່າມາຫາແມ່ເຖົ້າຄຳຫັ້ນເດ ທາງແມ່ເຖົ້າຄຳຢູ່ເຕົາຖ່ານ ຜູ້ມື້ນີ້ລາວບໍ່ໄດ້ມາ ກໍໄດ້ຍິນແຕ່ວ່າເພິ່ນມາເນາະ ບໍ່ເຄີຍເຫັນຈັກເທື່ອ ເຮົາກໍໄດ້ ອ່າຮະ ແມ່ບໍ່ໄດ້ຖາມຊື່ສາວໂສດກ່ອນ ຖາມກ່ອນພີ່ນ້ອງເອີຍ ໃຫ້ນັ່ງຢູ່ກໍໄດ້ເນາະ ອັນໃດກໍ ຄຸມມາ ຄຸມມາ ໂອ້ ສາວນ້ອຍ ຊື່ທຸມມາ ຊື່ນ້ອຍ ເພິ່ນຊິມາເຮັດວຽກຢູ່ພີ້ເນາະ ເຕົາຖ່ານ ພໍໄດ້ຫາເງິນ ໄດ້ຫາເງິນລ້ຽງລູກ ຈັກຄົນກໍລູກເຈົ້ານະ? ສາມ ສາມຄົນ ເອົາ ບັດສອງຄົນຢູ່ນຳໃຜຊະ? ຢູ່ນຳແມ່ເຖົ້າ ຢູ່ນຳແມ່ເຖົ້າ ໂອ້ ຜູ້ຍິງເບິດບໍ່? ຍິງສອງ ຊາຍໜຶ່ງ ຍິງສອງ ຜູ້ຊາຍໜຶ່ງ ໂອ້ ເນາະ ລູກສາມ ພີ່ນ້ອງເອີຍ ແມ່ຮ້າງລູກສາມ ຕະກີ້ຫາເຈົ້າເຮັດວຽກຫຍັງຕະກີ້ຫາ? ແມ່ນ ໄປເຮັດນາ ນາ ໂອ້ ອັນ ຂໍອະນຸຍາດຖາມ ໂສດມາແຕ່ເຫິງແລ້ວບໍ່? ແຕ່ເຫິງແລ້ວ ໄດ້ 2 ປີບໍ່ 3 ປີເຂົ້າມານີ້ 3 ປີເຂົ້າມາ 2-3 ປີແລ້ວເນາະ ໂສດ ເອົາ ບັດນີ້ມາຫາຍາຍທອງ ພີ່ນ້ອງເອີຍ ມາຫາຍາຍທອງ ມາເຮັດຖ່ານນຳກັນ ແຕ່ວ່າພັກອາໄສຢູ່ເຮືອນເຈົ້າເນາະ ຕອນນີ້ເນາະ ໂອ້ ພາກັນເຮັດຖ່ານພີ່ນ້ອງ ນ້ອງຜູ້ສອງ ໂອ້ ຄົນນ້ອຍກຳລັງຮຽນເວົ້າ ຮຽນເວົ້າ ຫາເງິນລ້ຽງລູກ ຫາເງິນລ້ຽງລູກ ແນວໃດເນາະ ອັນ ໂອ້ ໄດ້ຍິນແຕ່ອັນແມ່ທອງເພິ່ນເວົ້າມື້ກ່ອນຫັ້ນ ພີ່ນ້ອງເອີຍ ວ່າມີສາວໂສດຊິມາອັນຢູ່ນຳພຸ້ນລະເນາະ ໂອ້ໂທ້ ມາພັກມາເຊົາຢູ່ເຮືອນອາທອງ ແມ່ນ ຖ້າສົມມຸດວ່າໄປເຜົາຖ່ານຢູ່ພຸ້ນບໍ່ໄດ້ບໍ່ ໄປນອນຢູ່ແຖວເຮັດຕູບຄືພໍ່ເຖົ້າຄູນກໍບໍ່ໄດ້ບໍ່? ລາຄາລູກນ້ອຍເນາະ ລາວກໍຊິບໍ່ກ້າຢູ່ແຫຼະເນາະ ລາຄາລູກນ້ອຍເນາະ ມັນມີເຮືອນພີ່ນ້ອງຢູ່ພີ້ແລ້ວມາພັກອາໄສນຳ ມີຜູ້ເອົາລູກເອົາເຕົ້າຫັ້ນ ແມ່ນຫັ້ນແຫຼະເນາະ ໂດຍ ຄັນເຜົານະ ເອົາເດັກນ້ອຍເອົາໃຫ້ກໍໄດ້ ແມ່ນ ແມ່ນຫັ້ນແຫຼະ ຢູ່ເຮືອນນັ້ນຍັງວ່າໃສ່ນາງລິນເນາະ ແມ່ນ ເດັກນ້ອຍແດ່ ລະນ້ອຍນາງລິນນີ້ເອົາໃຫ້ກໍໄດ້ ເຜົາ ຊິໄດ້ເປັນໝູ່ເຈົ້າບັດນີ້ຫາ ໄປຕັດໄມ້ນຳກັນ ເຮັດນຳກັນບໍ່ຖ່ານ ຫຼືວ່າເຕົາໃຜເຕົາມັນ? ເຮັດນຳປ້າ ເຮັດນຳເພິ່ນແຫຼະ ອັນນີ້ປ້າບໍ່ນີ້ຫາ? ບໍ່ ເອື້ອຍ ເອື້ອຍ ໂອ້ ເອື້ອຍ ພາລູກເອີ້ນກໍເອີ້ນປ້າເນາະ ແມ່ທອງມື້ນີ້ບໍ່ໄດ້ແຕ້ມຄິ້ວເນາະ ມື້ນີ້ເນາະ ບໍ່ ໂຢ ໄດ້ຄາຫຼານເດ້ ຄາຫຼານເດ້ ຄາຫຼານ ແຕ້ມຄິ້ວແລ້ວມື້ນີ້ ໜ້າສົດບໍ່ນີ້ຫາ ແມ່ນບໍ່? ທາຢູ່ສະຕິກນະ ໂອ້ ໄດ້ຫຼານມາເພີ່ມ ໄດ້ພາກັນເຮັດຖ່ານກອງໃຫຍ່ແລ້ວບັດນີ້ ສອງຄົນ ກອງໃຫຍ່ແລ້ວບັດນີ້ເນາະ ຄັນເຮັດສອງກອງພັດມັນບໍ່ມີອັນຖົມເບາະ ມີຂີ້ດິນແລ້ວ ມີແຕ່ຂີ້ດິນບໍ່ແຖວເຈົ້າເຮັດ ໃຜນອນເຝົ້າໃຫ້ນະ? ແຕ່ຂ້ອຍນີ້ແຫຼະເຝົ້າ ລົງໄປຈອບ ໂອ້ ຕື່ນແລ້ວກໍ ຕື່ນແລ້ວກໍໄປຈອບ ປຸກກັນແລ້ວເນາະ ແມ່ນ ຕອນແລງກໍ ຕອນຫົວແລງກໍໄປຈອບເທື່ອໜຶ່ງ ກໍຕອນດຶກໆກໍໄປຈອບເທື່ອໜຶ່ງ ມັນກໍແຈ້ງເລີຍ ໂດຍ ສາມເທື່ອ ສອງເທື່ອ ສອງເທື່ອເນາະ ມີແຕ່ເຕົາໜ້າພຸ້ນແຫຼະເນາະ ລາວຈັ່ງໄດ້ຕັດພື້ນເຮັດນຳເຕົານີ້ ເພາະວ່າທອງ ເຕົານີ້ເຮັດແລ້ວ ເຮັດນຳສາວທອງກ່ອນບໍ່ເຕົານີ້ຫະ? ອັນນີ້ກໍເພິ່ນຊອຍກໍຊິໃຫ້ຢູ່ ຊອຍເພິ່ນຢູ່ ຊອຍເພິ່ນກ່ອນ ບັດເປັນຖ່ານມາພຸ້ນແຫຼະເນາະ ກໍປັນລາວນຳ ຊິໃຫ້ເພິ່ນຢູ່ ໂດຍ ໂດຍ ເອົາຊະເນາະ ຢູ່ນຳໃຜກໍໄດ້ບໍ່ລູກເຈົ້ານະ? ໄດ້ ອັນນີ້ມັນບໍ່ໄດ້ໃຫ້ ໄຄຢູ່ ຊະ ຢູ່ເນາະ ເພາະວ່າ ເຈົ້າກໍເຮັດໄດ້ເບິດເນາະ ເຮັດນີ້ຮັບຈ້າງອີ່ຫຍັງກໍໄດ້ເບິດບໍ່? ໄດ້. ໂອ້ ມີວຽກມີງານກໍເຮັດໄດ້ເນາະ. ຢູ່ບ້ານກໍຮັບຈ້າງກ່ຽວເຂົ້າຢູ່ບ້ານ. ຈ້າງກ່ຽວເຂົ້າ. ນີ້ເຂົ້າກໍແລ້ວໄປແຫຼະ. ເຂົ້າແລ້ວບໍ່ໄດ້ ໄດ້ຈັກສອບປີນີ້ຫັ້ນ? ໄດ້ 40 ປາຍ. 40 ປາຍ. ໂອ້ ໂອ້ ຄືວ່າລາວກໍເຮັດນາໄດ້ພີ່ນ້ອງເອີຍເນາະ. ສາວທຸ່ມມາແມ່ນບໍ່? ສາວທຸ່ມມາ ສາວນ້ອຍ. ເອີ ສາວນ້ອຍ ມາກັບສາວທອງພີ່ນ້ອງເອີຍ. ອັນນີ້ຊິ ມາຫາແມ່ເຖົ້າ ແລ້ວມາເພິ່ນແມ່ເຖົ້າກໍບໍ່ມາຊັ້ນ. ຊິບໍ່ໄດ້ໄປຫາລາວຢູ່ພຸ້ນບໍ່ຊັ້ນມື້ນີ້ນະ? ແກລົດໄປລົດມາຢູ່. ໄປ. ໂອ້ ສຽງປ້າຍດັງແລ້ວມັນໄຫ້. ເອີ ຢ້ານນະເດັກນ້ອຍ. ຜົວເຈົ້າ ຜົວຢູ່ເທິງໃຕ້ ບ້ານດົງທະດາ. ໂອ້ ອັນນີ້ ຂໍອະນຸຍາດ ດົງທະດາ ເປັນແນວໃດຈັ່ງວ່າໄດ້ເລີກກັນຫັ້ນນະ? ມັນເປັນຕາເອົາເລີຍປະ. ບໍ່ເປັນຕາເອົາ. ແມ່ມາສົ່ງ. ໂອ້ ບັດນີ້ຫັ້ນທັງແມ່ ພໍ່ແມ່ເຈົ້ານະສົ່ງບໍ່? ສົ່ງ. ໂອ້ ແບບຫຼິ້ນໃນທາງທີ່ບໍ່ດີຫັ້ນບໍ່ ຫຼືວ່າແນວໃດ? ຫຼິ້ນທາງທີ່ດີ. ລູກສາມແລ້ວກໍຍັງຫຼິ້ນເນາະ ລູກສາມລູກສີ່ແລ້ວກໍໄດ້. ຄັນສົມມຸດວ່າມີຄົນມັກກໍຊິເອົາຢູ່ບໍ່ ຄູ່ມື້ນີ້ນະ? ເອົາຫັ້ນແຫຼະ. ເອົາຫັ້ນແຫຼະ. ໂອ້ ຫາຄົນມາລ້ຽງລູກບໍ່? ຖາມໄດ້ໄໝ ຖາມຜູ້ນີ້ເດ້ ຖາມຜູ້ນີ້ດູ ຄັນມີຄົນມັກກໍຊິເອົາຢູ່ບໍ່? ບໍ່ເນາະ ຜູ້ນີ້ເນາະ. ແລ້ວແຕ່ເຈົ້າຂອງເຂົາເລີຍເນາະ. ເອີ ມັກໃຜກໍເອົາເດ້ເນາະ. ເອີ ມີຜູ້ລ້ຽງລູກຊ່ອຍ ເນາະ. ເອີ ໂອ້ ແມ່ນຫັ້ນແຫຼະເນາະ. ຫາຄົນລ້ຽງລູກຊ່ອຍ. ພໍ່ແມ່ກໍເຖົ້າແລ້ວ ພໍ່ແມ່ກໍໄດ້. ຈັກປີແລ້ວສະລາວນະ? ເຈົ້າຈັກປີແລ້ວ? ຈັກປີແລ້ວນະ? ຫວ່າງ 20 30. ຮະ? ກໍຊິຫຼຸດອາທອງລະ. ໂອ້ 20 30. ເຈົ້າໄດ້ໃຫ້ເຈົ້ານະ? ໄດ້ເຈົ້ານະ. ລາວກໍຫຼຸດ 40 ນັ້ນລະ 30 40. ລາວກໍຫຼຸດເຈົ້າລົງ ຫ້າ ຫົກ ເຈັດ 70 30 40. ທົງກໍຍັງ 20 ແຫຼະ 40 ກ່ອນ. ທົງນະວ່າ 20 ປາຍ. 20 ປາຍລະດັບທົງ. 25. 24 25 ແລ້ວ. 25 ແລ້ວ ສາວທົງກະ ກໍຮອດ 40. ເຈົ້າ 40 ແຫຼະ 40 ກໍຍັງງາມຢູ່ເນາະ. ຫາກເສຍແນວໜຶ່ງ ເສຍບໍ່ໄດ້ແຕ້ມຄິ້ວ. ບໍ່ເລີຍໜາວ. ເອີ ແນ່ນີ້ແຕ້ມຄືນ້ອງສາວເຈົ້າຫະ. ລາວກໍຍັງແຕ້ມຄິ້ວ. ເພິ່ນຈະແຕ້ມກໍແຕ້ມ ເພິ່ນຈະແຕ້ມກໍບໍ່ແຕ້ມ. ເປັນບາງມື້ບໍ່? ໂອ້ຍ ບໍ່ແຕ້ມກໍຊິໝານຢູ່ ແຕ້ມເຮັດຫຍັງ? ເອີ ບໍ່ແຕ້ມກໍງາມຢູ່ນະ. ເອີ ລູກຫຼານກໍຍັງງາມເນາະ ລາວນະເນາະ. ແມ່ນຫັ້ນແຫຼະ ລູກຫ້າຫົກຄົນກໍຍັງງາມຢູ່ ຍັງຊິ້ງຢູ່ນະ ຊິວ່າແລ້ວກໍໄດ້. ເອີ ລາວທາວ່າເນາະ ລາວທາໜ້າທາຕາ. ເອົາໄປມາລູກແລ້ວຊິອັນນັ້ນກໍແມ່ເນາະ ນ້ອງພູວົງເນາະ. ພູວົງເພິ່ນບໍ່ມັກທາ ເພິ່ນບໍ່ທາ. ເອີ ແມ່ເຖົ້າບໍ່ໄດ້ມາມື້ນີ້ ແມ່ທອງເອີຍ. ສົງໄສເຈົ້າຊິໄດ້ຍ່າງໄປພຸ້ນແຫຼະ. ຍ່າງລົງໄປລົງມາຢູ່ນີ້ນະ. ເອີ ໂອ້ຍ ຍ່າງໂລດນະ ເບິດມື້ໂລດມື້ນີ້ນະ. ມານີ້ໄປຫາແມ່ເຖົ້າ ແມ່ເຖົ້າຄຳບໍ່ເຈົ້າຫະ? ເອີ ມາຫຼິ້ນນຳແມ່ເຖົ້າຄຳ. ລາວກໍເວົ້າຢູ່ໃດ໋ ລາວເວົ້າພື້ນຢູ່ວານນີ້. ວານນີ້ໄປບໍ່ໄດ້ມາ. ລາວກໍເວົ້າຢູ່ວ່າຄືບໍ່ມາພ້ອມພໍ່ເຖົ້າຄູນ ລາວວ່າ. ລາວຢາກໃຫ້ມາພ້ອມພໍ່ເຖົ້າຄູນ. ນາລາວບໍ່ທັນແລ້ວ. ໂອ້ ຍັງຄາເຂົ້າງານ. ພໍໄດ້ລົດພໍ່ເຖົ້າຄູນຂົນພື້ນ ລາວວ່າແບບນີ້. ສອງເທົ່າ. ແລ້ວມາຕັດເປັນໝູ່ແມ່ເຖົ້າຄຳນີ້ກໍໄດ້ໄມ້ນະ ລາວກໍບໍ່ມີໝູ່ແມ່ເຖົ້າກໍໄດ້. ວ້າ ຕົວລົມພີ່ນ້ອງ. ຫຼືວ່າເຈົ້າຊິໄປຈູດໃນແຖວອັນນັ້ນກໍໄດ້ ຈູດແຖວອັນ ລົມພັດສັງກະສີປ່ຽນໄປເບິດເລີຍ. ຫາກຄືບໍ່ມີຄົນເອົາລູກໃຫ້ເນາະ ທາງຂອງພໍ່ເຖົ້າຄູນລາວວ່າຊີ້ນະ. ພໍ່ເຖົ້າຄູນນະມານຳຫຼັງບໍ? ເຈົ້າກໍຮູ້ຈັກບໍ່ພໍ່ເຖົ້າຄູນນະ? ຈັກ. ໂອ້ ໂດຍ ໂດຍ. ເອົາ ພີ່ນ້ອງເອີຍ ສາວໂສດ ສາວໂສດມາຫາຄູ່ຊີວິດເນາະ ຫາຄົນລ້ຽງລູກຊ່ອຍລາວວ່າ. ອັນເອົາປະມານເທົ່າໃດຄູ່ຊີວິດນີ້ ອາຍຸຫັ້ນນະ? ມີອັນນັ້ນຢູ່ບໍ່? ມີຈຳກັດອາຍຸບໍ່ ຫຼືວ່າອັນເທົ່າໃດ? ຈັກບໍ່? ໂອ້ ເທົ່າໃດກໍເອົາເນາະ ຂໍແຕ່ມີຄົນລ້ຽງລູກຊ່ອຍ. ເຖົ້າຫຼາຍກໍບໍ່ຢາກເອົາເລີຍ. ເຖົ້າຫຼາຍກໍບໍ່ເອົາ. ຍັງມີແຮງເລີຍ. ເອີ ວ່າຊະດອກເນາະ. ເຖົ້າທອງວ່າເຖົ້າຫຼາຍກໍບໍ່ເອົາ ຢ້ານບໍ່ມີແຮງລ້ຽງລູກເນາະ. ເອົາຈັກ 30 40 ຊະເນາະ 50 ບໍ່? 40 ປາຍ 50 ເຖົ້າໂພດ 50 ເຖົ້າໂພດ 50 ເອີຍ ຍັງໜຸ່ມຢູ່ໃດ໋ 50 ບາງຄົນ ເອົາ 40 ຊະເນາະ ປະມານ 40 45 ເນາະ 45 ຊະເນາະ 40 45 ນີ້ລື່ນ ລື່ນເຈົ້າເຖົ້າ ເຈົ້ານີ້ບໍ່ເອົາໃຫ້ລຸ້ນເຖົ້າກັນເນາະ ໂອ້ຍ ນ້ອງເອີຍ 40 45 ເນາະ ເຈົ້າຕ້ອງທາຍເຂົາເດີ ເຈົ້າເດີ ບໍ່ໄດ້ ຢ້ານຊິໄດ້ເວົ້າເລື່ອງຫາຄູ່ຫາແຟນນີ້ນະ ຢ້ານບໍ່ຖືກໃຈໝູ່ ຢ້ານບໍ່ຖືກໃຈໝູ່ໄດ້ ເອົາ ເວົ້າຫຼິ້ນເວົ້າຫົວພີ່ນ້ອງເອີຍ ຄັນໄດ້ກໍເອົາ ຄືລາວວ່າຫັ້ນແຫຼະ ລາວວ່າເນາະ ແມ່ນ ລາວກໍຍັງບໍ່ທັນເຖົ້າເນາະ ລາວກໍເອົາຫັ້ນແຫຼະ ແມ່ນ ພໍດີມາເຮືອນແມ່ເຖົ້າຄຳ ກໍພໍດີພໍ່ເຈົ້າເພິ່ນກຳລັງມາ ໂອ້ຍ ພີ່ນ້ອງເອີຍ ກໍບໍ່ທັນເຄີຍເຫັນລາວຈັກເທື່ອ ໄດ້ຍິນແຕ່ ຄັ້ງແລກເນາະ ເວົ້າວ່າມີພີ່ນ້ອງ ເອົາ ສູ້ໆເດີ ຈັ່ງໃດກໍເປັນກຳລັງໃຈໃຫ້ເນາະ ຂໍໃຫ້ໄດ້ຄູ່ຊີວິດໄວໆ ພໍໄດ້ມາລ້ຽງລູກຊ່ອຍເນາະ ແມ່ນ ແລະ ແມ່ດິງດ່ຽວ ພີ່ນ້ອງເອີຍ ສາວທຸ່ມມາ ຫຼືວ່າສາວນ້ອຍເນາະ ເອົາ ສາວທອງເອີຍເນາະ ສະບາຍດີເດີ ສະບາຍດີ ມື້ແລກກັນ ເຈົ້າຊິໄດ້ຍ່າງໄປເລີຍ ອອກມາທາງນອກພີ່ນ້ອງເອີຍ ພໍດີມາເຮືອນແມ່ເຖົ້າຄຳ ແລ້ວເຫັນກັນກັບອາທອງ ແລ້ວກໍພີ່ນ້ອງເພິ່ນຜູ້ມາເຜົາຖ່ານ ເພິ່ນຊິມາຫາເຮັດວຽກຢູ່ພີ້ ມາເຜົາຖ່ານຫາເງິນລ້ຽງລູກເພິ່ນຫັ້ນແຫຼະ ເພາະວ່າຢູ່ບ້ານກໍກ່ຽວເຂົ້າກ່ຽວນ້ຳແລ້ວເລີຍ ປາດໂທ້ ລົມມື້ຄືນນີ້ນະ ລົມຄືນນີ້ພີ່ນ້ອງເອີຍ ເກືອບອ້າຍປ່ຽນບໍ່ມີບ່ອນນອນ ເບິ່ງແດ່ນີ້ ຫຼຸດໄປເບິດເລີຍ ໂອ້ໂທ້ ຫຼຸດໄປເບິດເລີຍໄດ໋ພຸ້ນນີ້ ລົມແຮງຈົນຊິວ່າ ອັນນ້ອງລາຕີກັບບ່າວເກັ່ງບໍ່ມີຮອດອັນຂັງຄືນນີ້ ພາກັນຈິກຜ້າຫົ່ມ ໂທຫາເພິ່ນຈິກຜ້າຫົ່ມໃສ່ຫົວ ໂທ້ ອ້າວ ຄລິບນີ້ສາວເຫຼັ້ມນ້ອຍກໍຊິໄດ້ຂໍຈົບຄລິບກ່ອນເດີພີ່ນ້ອງເດີ ຂອບບຸນຂອບຄຸນຫຼາຍໆທີ່ມາໃຫ້ກຳລັງໃຈ ມາຖ່າຍອັບເດດເຮືອນແມ່ເຖົ້າຄຳໃຫ້ເບິ່ງພີ່ນ້ອງ ບ່າວວັນເພິ່ນກຳລັງຊິທາຂອບບານປະຕູຫັ້ນແຫຼະມື້ນີ້ ມື້ອື່ນຄືໄດ້ຍິນວ່າເພິ່ນຊິພັກ ຄືວ່າວັນສິນ ໄດ້ຍິນເພິ່ນວ່າແນວນີ້ ເປັນວັນສິນໃຫຍ່ ວັນສິນດັບບໍ່ ຫຼືແນວໃດ ເພິ່ນວ່າເພິ່ນຊິພັກວຽກມື້ອື່ນ ກໍອ້າຍປ່ຽນວ່າ ເປັນຈັ່ງໃດກໍຂອບບຸນຂອບຄຸນຫຼາຍໆເດີພີ່ນ້ອງເດີ ທີ່ມາຕິດຕາມ ແລະ ຮັບຊົມ ທີ່ມາເປັນກຳລັງໃຈໃຫ້ເດີພີ່ນ້ອງ ຂໍໃຫ້ພໍ່ແມ່ພີ່ນ້ອງຢູ່ດີມີແຮງ ເຮັງໆ ລວຍໆ ຕະຫຼອດປີຕະຫຼອດໄປເດີພີ່ນ້ອງເດີ ສະບາຍດີ.